ນີ້ຫຼັງຫໍຄຳເນາະ ເສັ້ນຫໍຄຳເນາະ. ໂຕນີ້ຮູ້ສຶກວ່າຈະຂີ່ລົງຢ່າງດຽວບໍ່ຈັກເນາະທຸກຄົນນີ້. ຕາມທີ່ເບິ່ງລູກສອນນີ້ ເພິ່ນຈະໃຫ້ຂີ່ລົງ. ປົກກະຕິຕອນນີ້ເຮົາຍັງຂີ່ຂຶ້ນໄດ້ຢູ່ເນາະ ຂີ່ຂຶ້ນໄປຫາວົງວຽນປາກປ່າສັກຫັ້ນໄດ້ຢູ່ເນາະ. ແຕ່ວ່າຄັນຖ້າເພິ່ນອອກມາ ຈະໃຫ້ປັບປ່ຽນໃນການຂັບຂີ່ ແລ້ວກະຖືວ່າໜ້າຈະເປັນເສັ້ນຂີ່ລົງຢ່າງດຽວເນາະ ຂີ່ຂຶ້ນແບບນີ້ບໍ່ໄດ້ແລ້ວເນາະ. ສະບາຍດີ ທັກທາຍສະບາຍດີ ເຊົ້າວັນເສົາທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຂີ່ຮັບຊົມບັນຍາກາດເນາະ ຕາມເສັ້ນທາງເນາະ ຢູ່ໃຈກາງເມືອງໂຕນີ້ເນາະ ປະມານເກົ້າຈຸດເນາະ ເກົ້າຈຸດ ຫຼືວ່າເກົ້າເສັ້ນທາງທີ່ເພິ່ນຈະມີການປັບປ່ຽນການສັນຈອນເນາະ. ບາງເສັ້ນທາງກະຈະໃຫ້ມີຂີ່ແບບທູເວ ແບບສອງລະບົບເລີຍເນາະ ຂຶ້ນຂີ່ສວນໄດ້ເນາະທຸກຄົນເນາະ. ອັນນີ້ບັນຍາກາດເພິ່ນຈະກະກຽມເຂົ້າວັນຊາດເນາະ. ໂອ້ ສວຍງາມເນາະທຸກຄົນເນາະ. ຕອນກາງຄືນແຮ່ງຊິງາມເນາະທຸກຄົນເນາະ ຫຼັງຈາກເພິ່ນໄຕ້ໄຟເນາະ. ອັນນີ້ເຮົາຈະມາຖ່າຍຄລິບວິດີໂອຕອນເຊົ້ານີ້ໃຫ້ທຸກຄົນໄດ້ເບິ່ງເນາະ ຕາມເສັ້ນທາງທີ່ເພິ່ນຈະມີການປັບປ່ຽນເນາະ. ເພິ່ນຫາຈະລົງນາມວັນທີ 18 ພະຈິກ ປີ 2025 ນີ້ເນາະທຸກຄົນເນາະ. ກະຍັງບໍ່ທັນມີການວ່າຊິນຳໃຊ້ເທື່ອເນາະ. ກະເພິ່ນກະພະຍາຍາມແຕ້ມເສັ້ນໝຽງໃຫ້ລຽບຮ້ອຍກ່ອນເນາະ ແລ້ວເພິ່ນຈະມາແຈ້ງການອີກທີໜຶ່ງວ່າ ຈະເລີ່ມທົດລອງໃຊ້ລະບົບໃໝ່ນີ້ມື້ໃດເນາະ. ມື້ນີ້ເຮົາກໍຈະມາຂີ່ພາທຸກຄົນຊົມບັນຍາກາດນຳກັນວ່າເພິ່ນຈະມີການປັບປ່ຽນເສັ້ນທາງໂຕໃດແດ່ເນາະ. ເຮົາຈະຂີ່ສາມເສັ້ນທາງເນາະ. ຕອນນີ້ເຮົາຢູ່ຂາລົງເນາະ. ໃນສຳລັບເສັ້ນທາງໂຕນີ້ນີ້ຈະມີລູກສອນໜຶ່ງຊີ້ຂຶ້ນ ແລ້ວກະຊີ້ລົງເນາະ. ບັນຍາກາດເຊົ້າວັນເສົາເນາະທຸກຄົນເນາະ. ນີ້ເນາະ ຕາມເສັ້ນທາງທີ່ທຸກຄົນເຫັນເນາະ ມັນຈະມີລູກສອນຊີ້ຂຶ້ນ ແລະ ຊີ້ລົງເນາະ. ມາເບິ່ງບັນຍາກາດນຳກັນວ່າຈະເປັນແບບໃດເນາະ. ດຽວເຮົາຈະລອງຂີ່ຂຶ້ນໄປເນາະ ຂີ່ຂຶ້ນໄປຈະໂຄ້ງຢູ່ແຖວໂຮງໝໍມະໂຫສົດພຸ້ນແຫຼະເນາະ. ທາງລົງມາໂຮງໝໍມະໂຫສົດ ແລ້ວເຮົາກໍຈະຂີ່ມາທາງຫຼັງຫໍຄຳເນາະ ຂີ່ມາທາງຫຼັງຫໍຄຳ ມັນກໍຈະຂີ່ໄປເສັ້ນແຄມຂອງອີກທີໜຶ່ງເນາະ. ມີສາມເສັ້ນທາງ ເຮົາຈະຂີ່ໄປໃນມື້ນີ້ເນາະ. ໂອ້ ມັນຖືວ່າເຮັດງາມເດ້ເນາະ ປີນີ້ຖືວ່າງາມຫຼາຍ ການຕົກແຕ່ງຖືວ່າງາມຫຼາຍສຳລັບເສັ້ນນີ້. ມີໄຟແດງ ຕ້ອງຈອດໄຟແດງກ່ອນ. ຕອນນີ້ເຮົາກະຢູ່ໜ້າຫໍຄຳກັນແລ້ວເນາະທຸກຄົນ ໄຟຂຽວແລ້ວ. ໂອ້ ນັກທ່ອງທ່ຽວຫຼາຍໆ ປີນີ້ຖືວ່າ ທ້າຍປີນີ້ຖືວ່າສຸດຍອດຫຼາຍນັກທ່ອງທ່ຽວ. ງາມແນ່ເນາະ ເຮັດແບບນີ້ນະເນາະທຸກຄົນເນາະ. ປານບໍ່ແມ່ນປະເທດລາວ ງາມຫຼາຍ ເຮັດແບບນີ້ນີ້ງາມຫຼາຍ. ຕາມຖະໜົນເສັ້ນນີ້ກໍມີເນາະທຸກຄົນເນາະ ລູກສອນຊີ້ຂຶ້ນ ແລະ ຊີ້ລົງເນາະ ອາດຈະຂີ່ສວນກັນໄດ້. ອາດຈະລ້ຽວຂວາທາງນີ້ເນາະ ຈະລ້ຽວຂວາໄປທາງໝໍ ແລ້ວກໍຈະຂີ່ລົງໄປທາງຫໍຄຳພຸ້ນແຫຼະເນາະ. ເສັ້ນນີ້ກໍຍັງປົກກະຕິຢູ່ເນາະ ທາງໜ້າມະໂຫສົດຄືເກົ່າ ຂີ່ສວນກັນໄດ້ເນາະ. ເອົາລູກສອນຕົວນີ້ລ້ຽວຊ້າຍ ສົງໄສເລນນີ້ແຫຼະເນາະ ຂີ່ສວນກັນໄດ້. ນີ້ແມ່ນແລ້ວທຸກຄົນເນາະ. ອັນນີ້ຫຼັງຫໍຄຳເນາະ ເສັ້ນຫໍຄຳເນາະ. ຕົວນີ້ຮູ້ສຶກວ່າຈະຂີ່ລົງຢ່າງດຽວບໍ່ຈັກເນາະທຸກຄົນ. ຕາມທີ່ເບິ່ງລູກສອນນີ້ ເພິ່ນຈະໃຫ້ຂີ່ລົງ. ປົກກະຕິຕອນນີ້ເຮົາຍັງຂີ່ຂຶ້ນໄດ້ຢູ່ເນາະ ຂີ່ຂຶ້ນໄປຫາວົງວຽນປາກປ່າສັກຫັ້ນໄດ້ຢູ່ເນາະ. ແຕ່ວ່າຄັນຖ້າເພິ່ນອອກມາຈະໃຫ້ປັບປ່ຽນໃນການຂັບຂີ່ ແລ້ວກະຖືວ່າໜ້າຈະເປັນເສັ້ນຂີ່ລົງຢ່າງດຽວເນາະ ຂີ່ຂຶ້ນແບບນີ້ບໍ່ໄດ້ແລ້ວເນາະ. ອັນນີ້ຫຼັງຫໍຄຳເນາະ ເສັ້ນຫໍຄຳເນາະ. ຕົວນີ້ຮູ້ສຶກວ່າຈະຂີ່ລົງຢ່າງດຽວບໍ່ຈັກເນາະທຸກຄົນ. ຕາມທີ່ເບິ່ງລູກສອນນີ້ ເພິ່ນຈະໃຫ້ຂີ່ລົງ. ປົກກະຕິຕອນນີ້ເຮົາຍັງຂີ່ຂຶ້ນໄດ້ຢູ່ເນາະ ຂີ່ຂຶ້ນໄປຫາວົງວຽນປາກປ່າສັກຫັ້ນໄດ້ຢູ່ເນາະ. ແຕ່ວ່າຄັນຖ້າເພິ່ນອອກມາຈະໃຫ້ປັບປ່ຽນໃນການຂັບຂີ່ ແລ້ວກະຖືວ່າໜ້າຈະເປັນເສັ້ນຂີ່ລົງຢ່າງດຽວເນາະ ຂີ່ຂຶ້ນແບບນີ້ບໍ່ໄດ້ແລ້ວເນາະ ສຳລັບທາງເສັ້ນຫໍຄຳ. ດຽວເບິ່ງລູກສອນນຳກັນເດີທຸກຄົນເນາະ. ໃນການຂັບຂີ່ນີ້ສ່ວນຫຼາຍກະເບິ່ງຕາມລູກສອນເອົາເນາະທຸກຄົນເນາະ ແລ້ວກະເບິ່ງປ້າຍຕາມຂ້າງທາງເນາະ ທີ່ເພິ່ນໄດ້ຕິດໄວ້ເນາະ. ເຮົາຂີ່ຕາມທີ່ເພິ່ນບອກໄວ້ເນາະ. ກະບາງຄົນກະດົນໆເຂົ້າມາໃນເມືອງນີ້ກະອາດຈະສັບສົນສຳລັບເສັ້ນທາງເນາະ ຈາກທີ່ເຄີຍຂີ່ຢູ່ນີ້ກະຈະມີການປັບປ່ຽນກັນແລ້ວເນາະ ແຕ່ກະໜ້າຈະບໍ່ແມ່ນໄວໆນີ້ເນາະ. ແຕ່ກະລອງເບິ່ງວ່າປີໜ້ານີ້ບໍ່ຮູ້ວ່າຈະຊ່ວງໃດ. ຮອດທະນາຄານການຄ້າຕ່າງປະເທດລາວເນາະ. ເບິ່ງຕາມລູກສອນນີ້ເລີຍ ຈະຂີ່ລົງຢ່າງດຽວ ສຳລັບການຕົກແຕ່ງນີ້ ເສັ້ນນີ້ນີ້ບໍ່ຄ່ອຍປານໃດເນາະທຸກຄົນເນາະ ກະບໍ່ໄດ້ມີອັນນ່າ ອີ່ຫຍັງເພີ່ມເຕີມຂຶ້ນມາເນາະ. ສຳລັບເສັ້ນນີ້ ການຕົກແຕ່ງກຽມພ້ອມວັນຊາດ. ອໍ ໜ້າຈະເຮັດບ່ອນຈອດລົດບໍ່ແນວນີ້ເນາະ. ເພິ່ນຂີດເສັ້ນແບບນີ້ ໜ້າຈະໃຫ້ບ່ອນຈອດລົດແບບນີ້. ຟາກນັ້ນຈະບໍ່ໃຫ້ຈອດແລ້ວ ຟາກເບື້ອງວັດຈັນນີ້ບໍ່ໃຫ້ຈອດແລ້ວ ຈະໃຫ້ຈອດຟາກແຄມຂອງເລີຍ ຕາມທີ່ເບິ່ງເພິ່ນແຕ້ມເສັ້ນທາງເນາະ. ດຽວເຮົາຈະຂີ່ໄປຟາກເບື້ອງແຄມຂອງກັນເນາະທຸກຄົນ. ຟາກເບື້ອງແຄມຂອງນີ້ກໍຈະສ້າງເປັນແບບ two way ເນາະທຸກຄົນເນາະ. ຈະຂີ່ສວນກັນໄດ້ເນາະ ຟາກແຄມຂອງ ຈາກທີ່ເຄີຍຂີ່ຂຶ້ນຢ່າງດຽວເນາະ ກໍຈະມີຂີ່ສວນກັນ ຂີ່ຂຶ້ນແລະຂີ່ລົງເນາະ. ບໍ່ແນ່ໃຈສຳລັບພື້ນທີ່ຈະເປັນສີຂຽວນີ້ ສຳລັບລົດຖີບບໍ່ ຫຼືວ່າຈັ່ງໃດເນາະ? ພື້ນສີຂຽວ ສີຂຽວ. ສຳລັບເສັ້ນທາງນີ້ເພິ່ນໜ້າຈະຍັງບໍ່ທັນໄດ້ແຕ້ມເທື່ອບໍ່ເນາະ? ໜ້າຈະແຕ້ມແລ້ວເນາະທຸກຄົນເນາະ. ນີ້ເບິ່ງລູກສອນທາງນັ້ນ ນີ້ເບິ່ງລູກສອນຟາກຊ້າຍມືເນາະທຸກຄົນເນາະ. ຈະຂີ່ສວນກັນໄດ້ແລ້ວເນາະ. ຕໍ່ໄປໜ້າຈະຂີ່ສວນກັນແລ້ວ ຈະກຽມຂອງເນາະ. ຂອບທີ່ເຮົາຂີ່ຢູ່ປັດຈຸບັນນີ້ ບໍ່ແນ່ໃຈວ່າຈະໃຫ້ລົດຖີບ ຫຼືວ່າຈັ່ງໃດເນາະ. ນີ້ ສຳລັບຕອນນີ້ເຮົາຍັງຂີ່ໄດ້ປົກກະຕິຢູ່ຕາມທີ່ເຮົາເຄີຍຂີ່ມາເນາະທຸກຄົນເນາະ. ຍັງບໍ່ທັນມີການປັບປ່ຽນ ຫຼືວ່າຂີ່ສວນໄດ້ເທື່ອໃດເນາະ. ຕ້ອງແມ່ນໃຫ້ເພິ່ນແຈ້ງການອອກກ່ອນ ແລ້ວຈຶ່ງຄ່ອຍຂີ່ສວນກັນໄດ້ເນາະ. ແຕ່ວ່າອັນເພິ່ນແຕ້ມເສັ້ນນີ້ແຕ້ມໄວ້ກ່ອນເນາະ ແຕ້ມໄວ້ກ່ອນ. ບາງຄົນບໍ່ຮູ້ກະ ເຮົາເຄີຍຖ່າຍຕິດຄລິບໜຶ່ງທີ່ມີລົດຂີ່ສວນກັນມາເນາະທຸກຄົນເນາະ. ຖືວ່າເຂົາເຈົ້າເບິ່ງເສັ້ນຢູ່ພື້ນເນາະທຸກຄົນເນາະ. ເຈົ້າຫຼົບເນາະ ເພາະວ່າຍັງບໍ່ທັນມີການແຈ້ງການມາເທື່ອວ່າຈະໃຫ້ທົດລອງໃຊ້ຂີ່ສວນໄດ້ເທື່ອເນາະ. ເສັ້ນຊຽງຂອງຕໍ່ໄປແທ້ ຂີ່ສວນໄດ້ແລ້ວເນາະ. ບັນຍາກາດເມືອງແຄມຂອງ ໂອ້ ເມືອງແຄມຂອງນີ້ ທາງໜ້າເຮົາມີການກໍ່ສ້າງນີ້ນີ້ທຸກຄົນເນາະ. ມັນເປັນ ໂອ້ ບໍ່ແມ່ນເຮັດຕຶກໃຫຍ່ຂຶ້ນບໍ່ ຫຼືວ່າຈັ່ງໃດເນາະ? ພຸ້ນນະ. ໂອ້ ທາງໜ້າເຮົານີ້ເກີດໂຄງການຫຍັງຂຶ້ນແລ້ວ? ໂຄງການກໍ່ສ້າງພັດທະນາແຄມຂອງ ພັກກຸ່ມສວນດອນຈັນ ໂດຍບໍລິສັດ ສົງສ່ຽງ ວິສາຫະກິດກໍ່ສ້າງຈຳກັດຜູ້ດຽວ. ອໍ ເປັນຂອງຈີນອີກແລ້ວ. ບໍ່ແນ່ໃຈວ່າຈະເປັນຕຶກໃຫຍ່ ຫຼື ຈັ່ງໃດເນາະ, ກະຍັງບໍ່ມີຮູບແບບເທື່ອໃຫ້ເຫັນເທື່ອເນາະ. ໂອ້ ມີການກໍ່ສ້າງແລ້ວ. ເຊັ່ນທາງຂອບທີ່ເຮົາຂີ່ຢູ່ນີ້ ກໍຄາດວ່າໜ້າຈະເປັນລົດຈັກ ຫຼືວ່າລົດຖີບເນາະ. ກໍໂອເຄເນາະ ຄັນເພິ່ນແບ່ງແບບນີ້ແລ້ວໃຫ້ລົດຈັກລົດຖີບຂີ່ຕາມແຄມນີ້ເນາະ ແລ້ວກໍມີຄວາມປອດໄພຫຼາຍເນາະ. ປອດໄພຫຼາຍ. ໄປ ດຽວເຮົາຈະວົນໄປທາງອັນຜາຂາວເບິ່ງເນາະວ່າ ເສັ້ນທາງໂຕນັ້ນນີ້ເພິ່ນຈະເຮັດເປັນແບບໃດ ຫຼືເຮັດເປັນຄືເກົ່າຫຼືບໍ່ເນາະ. ດຽວເຮົາຕັດພາບໄປຢູ່ທາງບ້ານຜາຂາວເນາະ. ສີ່ແຍກໄຟແດງບຶງໄຮໜອງເນາະ ຫຼືວ່າທາງບ້ານຜາຂາວ ສີ່ແຍກບ້ານຜາຂາວ. ດຽວເຮົາຈະລ້ຽວຊ້າຍລົງໄປເນາະ ຂີ່ໄປຫາຖະໜົນສາມແສນໄທເນາະ ເບິ່ງວ່າເສັ້ນນີ້ຍັງປົກກະຕິຫຼືບໍ່ເນາະ. ຈະຂີ່ພາທຸກຄົນຮັບຊົມບັນຍາກາດ ເບິ່ງວ່າເປັນແບບໃດ ໃນການແຕ້ມເສັ້ນຈະລາຈອນເນາະ ໃໝ່ເນາະ. ແຖວໆນີ້ຍັງຢູ່ປົກກະຕິຢູ່ເນາະ ຕາມເສັ້ນທາງ ຄາດວ່າໜ້າຈະພຸ້ນແຫຼະເນາະ ແຖວທາດດຳພຸ້ນແຫຼະເນາະ ໄປ ອາດຈະມີການປ່ຽນແປງຫຼືບໍ່ເນາະ. ຕາມທີ່ເພິ່ນຂຽນແຈ້ງການມາຫັ້ນ ມັນຈະມີຢູ່ເກົ້າຈຸດເນາະທຸກຄົນເນາະ ເກົ້າຈຸດ. ວັດສີເມືອງ ຖະໜົນສາມແສນໄທ. ສ້ອມແຊມສາຍໄຟບໍ່ນີ້ເນາະ. ຕົວນີ້ກະເພິ່ນໃສ່ໄຟແດງແລ້ວເນາະທຸກຄົນ. ແຕ່ກີ້ບໍ່ໄດ້ມີເດ້ໄຟແດງບ່ອນນີ້ນະ ໃສ່ພ້ອມໆກັນກັບຢູ່ທາງແຖວນ້ຳພຸນີ້ເນາະ. ໂອ້ ມີເສດແກ້ວ ອຸບັດຕິເຫດ. ທາງເສັ້ນເມື່ອກີ້ທີ່ເຮົາຖ່າຍໄປຫັ້ນ ຈະຂີ່ສວນເລນໄປຂຶ້ນມາໄດ້ເນາະ. ຄ້າຍໆແຖວນີ້ໄປແຫຼະ ຈະມີການປັບປ່ຽນ. ສຳລັບເສັ້ນທາງສາມແສນໄທນີ້ ຄາດວ່າໜ້າຈະແລ່ນຄືເກົ່າ ໄປປົກກະຕິຢູ່ເນາະ ຄາດວ່າແຫຼະເນາະ ເພາະວ່າຕາມເສັ້ນທີ່ພື້ນນີ້ເພິ່ນກໍຍັງບໍ່ທັນໄດ້ແຕ້ມເທື່ອເນາະ ຍັງບໍ່ທັນມີຮ່ອງຮອຍໃນການຕິດໃໝ່ເທື່ອ. ປາສາດໂຮເທວ. ສຳລັບເສັ້ນທາງຖະໜົນສາມແສນໄທເສັ້ນນີ້ກໍຍັງປົກກະຕິເນາະທຸກຄົນເນາະ, ຂີ່ລົງມາປົກກະຕິ. ເສັ້ນນີ້ຈະຂີ່ສວນເລນບໍ່ໄດ້ເນາະ. ກະຈະປະມານນີ້ເນາະທຸກຄົນເນາະ, ສຳລັບເສັ້ນທາງໃນການທີ່ຈະປ່ຽນແປງການສັນຈອນໃໝ່ເນາະ, ກະໜ້າຈະພາຍໃນປີໜ້ານີ້ແຫຼະເນາະ, ໜ້າຈະເລີ່ມໃຊ້ພາຍໃນປີໜ້າ. ນີ້ເຮົາກໍມາຂີ່ເຊີເວໃຫ້ທຸກຄົນໄດ້ເບິ່ງກັນວ່າຈະມີເສັ້ນທາງຕົວໃດແດ່ຫຼັກໆເນາະ ທີ່ວ່າເພິ່ນຈະໃຫ້ຂີ່ສວນເລນກັນໄດ້ເນາະ, ກະເສັ້ນແຄມຂອງເນາະ ແລ້ວກະເສັ້ນທາງແຖວວັດອີແປງຫັ້ນເນາະ, ກໍຈະມີສອງເສັ້ນເນາະ, ກະທາງເສັ້ນໂຮງໝໍມະໂຫສົດຫັ້ນແດ່ເນາະ. ໂອເຄ ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນແຕ່ພຽງເທົ່ານີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ. ບາຍບາຍ. ໂອ້ ມື້ນີ້ກໍລົດຕິດອີກແລ້ວ.